ສະບາຍດີພີ່ນ້ອງ, ບ່າວສົມບູນປີນຂຶ້ນມາເນີນເຂົາມື້ນີ້ ມາເອົາທຳມະຊາດງາມໆ ມາເອົາວິວສວຍໆງາມໆ ມາຝາກພີ່ນ້ອງ ກັບຍາມເຊົ້າໆ ພີ່ນ້ອງ. ໃນເວລານີ້ກໍຊ່ວງ 6 ໂມງເຊົ້າ ຕື່ນຂຶ້ນມາຈະເຫັນໝອກເຫັນຄວັນພີ່ນ້ອງເອີຍ ກັບອາກາດເຢັນໆ ທ້ອງໄຮ່ທ້ອງນາ ບັນຍາກາດ ແລະ ທຳມະຊາດ. ຕື່ນຂຶ້ນມາໄດ້ຍິນສຽງນົກສຽງໜູພີ່ນ້ອງ ຢູ່ກັບບັນຍາກາດເຂດພູດອຍຄືເກົ່າພີ່ນ້ອງເອີຍ. ມາຢືນຢູ່ຈຸດສູງສຸດຂອງພູເຂົາພີ່ນ້ອງ ຈະເຫັນເສັ້ນທາງເຂົ້າໄປບ້ານ ແນວໄປທາງນີ້ກໍເສັ້ນທາງເຂົ້າເຊໂປນ. ຈາກຈຸດນີ້ເຂົ້າໄປຫາເຊໂປນກໍປະມານຢູ່ 80 ກິໂລແມັດພີ່ນ້ອງ. ແລ້ວກໍມາຫາຈຸດສາມແຍກຕົວນັ້ນ ສາມແຍກຕົວນັ້ນເຂົ້າໄປບ້ານ ຈະມີສາມໝູ່ບ້ານຢູ່ໃນ ເຂົ້າໄປບ້ານຫຼັງທຳອິດທີ່ພີ່ນ້ອງເຫັນນັ້ນຄືບ້ານນາ ຫຍັບເຂົ້າໄປອີກຈາກບ້ານນາຈະຢູ່ແຄມພູເຂົາທາງນັ້ນ ຈະມີລັງກົນ ແລະ ບ້ານໜອງໂມງ ເຂົ້າໄປກໍປະມານ 4 ກິໂລແມັດກໍຮອດພີ່ນ້ອງ. ອັນນັ້ນຖືວ່າເປັນໝູ່ບ້ານທີ່ຕັດຂາດຈາກໂລກພາຍນອກ ເພາະວ່າບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ຖືວ່າເຂົ້າໄປອີກສອງໝູ່ບ້ານທາງໃນພີ່ນ້ອງ. ມາທາງນີ້ຈະເປັນເສັ້ນທາງຫຍັບເຂົ້າໄປຫາ ສສ ຫວຽດນາມ. ຈາກຈຸດນີ້ເຂົ້າໄປຫາ ສສ ຫວຽດນາມ ຍັງອີກປະມານ 15 ກິໂລແມັດກໍຮອດພີ່ນ້ອງ ຮອດດິນແດນຫວຽດ ຮອດຫຼັກໝາຍ 584 ເລີຍພີ່ນ້ອງເອີຍ ຈຸດນີ້ນະ. ລະດູນີ້ກໍເປັນລະດູທີ່ວ່າຊາວບ້ານກຳລັງທຳການຜະລິດກໍແມ່ນພີ່ນ້ອງ ຖືວ່າກະກຽມເນື້ອທີ່ທີ່ຈະທຳການຜະລິດ. ທາງນັ້ນແມ່ນເຂົາເຈົ້າກະກຽມ ຖືວ່າຖາງສວນເພື່ອຈະປູກເຂົ້າພີ່ນ້ອງ. ຈັກໜ່ອຍເດືອນໜ້າ ວິດຈາກເດືອນນີ້ໄປ ຝົນຕົກກໍເຂົາເຈົ້າກໍເລີ່ມລົງມືປູກເຂົ້າຕາມສັນພູນີ້ໄດ໋ພີ່ນ້ອງເອີຍ. ອັນນີ້ແມ່ນວິທີປູກເຂົ້າຂອງຊາວບ້ານເຂດນີ້ພີ່ນ້ອງເອີຍ. ນີ້ມັນເປັນບໍລິເວນນີ້ແມ່ນເປັນນາພີ່ນ້ອງ ເປັນນາເຂົາເຈົ້າ ແຕ່ວ່າເນື້ອທີ່ນານີ້ກໍມີໜ້ອຍສຸດເຂດນີ້. ສ່ວນຫຼາຍຈະເປັນເນື້ອທີ່ສວນ ເປັນສວນແບບນີ້ລະພີ່ນ້ອງ ທີ່ໝ່ອງເຂົາເຈົ້າຖາງໄມ້ແບບນີ້ລະ. ເຂດລຸ່ມນັ້ນກໍຈະເປັນພູພຽງພີ່ນ້ອງ ເຂົາເຈົ້າເຄີຍເຮັດສວນປູກເຂົ້າ ບໍລິເວນແຖວເປັນຫຍ່ອມໆນະພີ່ນ້ອງເອີຍ. ນີ້ຮອດເສັ້ນທາງເຂົ້າບ້ານພຸ້ນລະ. ມາຈຸດບໍລິເວນທາງນີ້ພີ່ນ້ອງ ທາງນີ້ສ່ວນຫຼາຍຈະເປັນປ່າຢາງໂບງເຂົາເຈົ້າພີ່ນ້ອງ ແຖວແຄມເບິ່ງນີ້. ຈຸດເປັນແປນນີ້ແມ່ນຈຸດທີ່ເຂົາເຈົ້າຕັດຢາງໂບງລະພີ່ນ້ອງ ເຂົາເຈົ້າຕັດຢາງໂບງຖາກເປືອກຂາຍ ກໍເລີຍວ່າມັນເປັນຊ່ອງວ່າງເປັນແປນ. ແຕ່ບາງຄົນກະປູກຢາງໂບງຄືເກົ່າພີ່ນ້ອງ ບາງຄົນກະເອົາໄມ້ບິກມາສ້ອມມາປູກໃສ່ພີ່ນ້ອງເອີຍ. ນີ້ເດ້ ຄືຈຸດທີ່ບ່າວສົມບູນຢືນນີ້ ເຂົາເຈົ້າເອົາໄມ້ບິກພີ່ນ້ອງ ເອົາໄມ້ບິກມາປູກໃສ່. ຄືເບ້ຍໄມ້ບິກນີ້ກະປູກບໍ່ໄດ້ດົນນະພີ່ນ້ອງ ປະມານ 3-4 ເດືອນໄດ້ສ່ຳນີ້ພີ່ນ້ອງ. ປູກກະເຂົາເຈົ້າບໍ່ໄດ້ໃສ່ຝຸ່ນ ປູກຖິ້ມປູກປະນະພີ່ນ້ອງ. ຮົ້ວກໍບໍ່ມີ ຖ້າວ່າເຮັດຮົ້ວລະອຽດ ຫ້ອຍງົວ ຫຼືວ່າແບ້ເຂົ້າມາຢຽບນີ້ ຮັກສາໄດ້ນີ້ກະໄມ້ບິກຄືຊິໃຫຍ່ໄວພີ່ນ້ອງ ປະມານ 4 ປີ ຫຼື 5 ປີອາດຈະໄດ້ຕັດນະ ເພາະວ່າການຈະເລີນເຕີບໂຕຂອງມັນໄວເປັນພິເສດ ໄມ້ບິກນີ້ພີ່ນ້ອງເອີຍ. ບວກໃສ່ຝຸ່ນຊີວະພາບ ຝຸ່ນທຳມະຊາດທີ່ຕົກຄ້າງດິນນະພີ່ນ້ອງ ຍັງຫຼາຍ ກໍຍັງອຸດົມສົມບູນຢູ່. ສຳລັບເນື້ອທີ່ທາງໜ້າແມ່ນເປັນເນື້ອທີ່ຂອງປະຊາຊົນທຳການຜະລິດແຫຼະພີ່ນ້ອງ ແຕ່ວ່າປີນີ້ເຂົາເຈົ້າບໍ່ໄດ້ເຮັດ ເນື່ອງຈາກວ່າປີກາຍເຂົາເຈົ້າເຮັດທຳການຜະລິດປູກເຂົ້າແລ້ວບໍລິເວນນັ້ນ. ປີນີ້ເຂົາເຈົ້າຈະບໍ່ເຮັດ ເຂົາເຈົ້າຈະບາເປັນປີພີ່ນ້ອງ. ຖ້າວ່າປີນີ້ເຮັດຢູ່ຈຸດນີ້ ປີໜ້າກະຈະປະຫັ້ນນະ ປະໃຫ້ຕົ້ນໄມ້ມັນເກີດ ປີຕໍ່ໄປອີກເຂົາເຈົ້າຈຶ່ງຖາງ ແລ້ວກະຈູດໃຫ້ມັນເປັນຝຸ່ນຕົກຄ້າງດິນ ເພື່ອທຳການຜະລິດໄດ້ໃນປີໜ້າພີ່ນ້ອງເອີຍ. ນີ້ ຈຸດເປັນປ່າຕຶບທາງນີ້ຈະເປັນໄມ້ຢາງໂບງເຂົາເຈົ້າພີ່ນ້ອງ. ນີ້ ຕົວນີ້ນີ້ ປ່າຕຶບຕົວນີ້ນີ້ ເປັນໄມ້ຢາງໂບງທີ່ວ່າເຂົາເຈົ້າບໍ່ທັນໄດ້ຕັດພີ່ນ້ອງເອີຍ. ຄືວ່າຍັງສວນດຽວນີ້ແຫຼະພີ່ນ້ອງ ທີ່ວ່າມີຢາງໂບງໃຫ້ເຫັນນະ. ສວນອື່ນໆເຂົາເຈົ້າກໍຕັດໝົດແຫຼະ ເພາະວ່າຢາງໂບງມັນເປັນລາຄາຊ່ວງນີ້ນະ. ເອົາ ສຳລັບຄລິບນີ້ກະຊິຝາກໄວ້ເທົ່ານີ້ພີ່ນ້ອງ. ມື້ນີ້ບ່າວສົມບູນປີນພູເຂົາຂຶ້ນມາກະໃຫ້ພີ່ນ້ອງເບິ່ງວິວທຳມະຊາດ ແລ້ວກະ ເບິ່ງອາກາດຍາມເຊົ້າໆ ອາກາດດີໆ ອາກາດເຢັນໆເດີ ພີ່ນ້ອງເດີ. ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງ.